ານຜູ້ຊົມທີ່ເຄົາລົບ, ນະຄອນຫຼວງພະບາງເປັນນະຄອນທີ່ເກົ່າແກ່ ແລະ ເປັນເມືອງທ່ອງທ່ຽວອັນດັບໜຶ່ງຂອງແຂວງຫຼວງພະບາງ. ໃນນັ້ນ, ການຈະສ້າງນະຄອນຫຼວງພະບາງເປັນເມືອງອັດສະລິຍະໄດ້ນັ້ນ, ຕ້ອງຄຽງຄູ່ໄປກັບການປົກປັກຮັກສາມໍລະດົກໂລກໃຫ້ມີຄວາມຍືນຍົງ, ໂດຍຕິດພັນກັບການສ້າງນະຄອນຫຼວງພະບາງໃຫ້ເປັນນະຄອນສີຂຽວ, ສະອາດ ແລະ ປອດໄພ. ໃນໂອກາດທີ່ສື່ມວນຊົນຈາກສູນກາງໄດ້ລົງເຄື່ອນໄຫວຕິດຕາມເກັບກຳການພັດທະນາພື້ນຖານໂຄງລ່າງເສດຖະກິດຢູ່ແຂວງຫຼວງພະບາງ, ໄດ້ມີໂອກາດສຳພາດ ທ່ານ ສະເຫວີຍ ສີລາວັນ ຮັກສາການເຈົ້ານະຄອນຫຼວງພະບາງ ກ່ຽວກັບແຜນການທີ່ຈະສ້າງນະຄອນຫຼວງພະບາງເປັນເມືອງອັດສະລິຍະວ່າ, ຕາມແຜນຍຸດທະສາດການພັດທະນານະຄອນຫຼວງພະບາງ 5 ປີ 2025 ຫາ 2029 ແມ່ນຈະສ້າງທຸກເງື່ອນໄຂອຳນວຍຄວາມສະດວກໃຫ້ແກ່ພາກເອກະຊົນພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃນການພັດທະນາໂຄງການນະຄອນອັດສະລິຍະ ພາຍໃຕ້ຮູບແບບການຮ່ວມມືພາກລັດ, ພາກເອກະຊົນ ໃຫ້ນັບມື້ຫຼາຍຂຶ້ນ ແລະ ມີປະສິດທິພາບ, ໂດຍສຸມໃສ່ການພັດທະນາພື້ນຖານໂຄງລ່າງ ITC ແລະ ການຫັນເປັນດິຈິຕອລ ໃຫ້ນັບມື້ນັບຫຼາຍຂຶ້ນ. ເພື່ອຍົກລະດັບການຄຸ້ມຄອງບໍລິຫານລັດ, ບໍລິການປະຊາຊົນ ແລະ ການຄຸ້ມຄອງຕົວເມືອງໃຫ້ມີຄວາມທັນສະໄໝຂຶ້ນເທື່ອລະກ້າວ. ໃນໄລຍະຜ່ານມາ, ອົງຄະນະພັກ, ການນຳທຸກຂັ້ນຂອງນະຄອນຫຼວງພະບາງກໍໄດ້ເອົາໃຈໃສ່ໃນການສ້າງສາເສດຖະກິດ, ພັດທະນານະຄອນຫຼວງພະບາງເນາະ ໃຫ້ມີໃບໜ້າອັນພົ້ນເດັ່ນຂຶ້ນ. ໃນນີ້ ໂຄງປະກອບເສດຖະກິດຂອງນະຄອນຫຼວງພະບາງແມ່ນໄດ້ຫັນໄປຕາມທິດບໍລິການ, ການທ່ອງທ່ຽວ, ຫັດຖະກຳປຸງແຕ່ງ ແລະ ການຜະລິດ, ໂດຍສອດຄ່ອງກັບເງື່ອນໄຂຈຸດພິເສດ, ທ່າແຮງບົ່ມຊ້ອນຂອງນະຄອນ, ເສດຖະກິດຂະຫຍາຍຕົວຢູ່ໃນລະດັບ 6.9 ສ່ວນຮ້ອຍຕໍ່ປີ. ວຽກງານການພັດທະນາພື້ນຖານໂຄງລ່າງ, ການຄຸ້ມຄອງບໍລິຫານຕົວເມືອງນີ້, ຕະຫຼອດໄລຍະທີ່ຜ່ານມາ, ນະຄອນຫຼວງພະບາງແມ່ນໄດ້ເອົາໃຈໃສ່ໃນການຄຸ້ມຄອງ, ປົກປັກຮັກສາເມືອງມໍລະດົກໂລກໃຫ້ຄົງຄຸນຄ່າ ແລະ ກໍຍືນຍົງ. ສະເພາະໃນຂອບເຂດຕົວເມືອງມໍລະດົກໂລກຂອງພວກເຮົານີ້ ກໍມີເນື້ອທີ່ຢູ່ 800 ກວ່າເຮັກຕາເນາະ. ສະເພາະເຂດກັນຊົນນີ້ກໍມີ 12,000 ເຮັກຕາ. ມີອາຄານທີ່ນອນຢູ່ໃນບັນຊີມໍລະດົກໂລກ 611 ຫຼັງ, ໜອງນ້ຳ 183 ໜອງເນາະ, ແລ້ວກໍມີກົດລະບຽບແຜນຜັງປົກປັກຮັກສາ ແລະ ເຮັດໃຫ້ມີຄຸນຄ່າໃນການນຳໃຊ້ເຂົ້າການຄຸ້ມຄອງບັນດາອາຄານທີ່ໂດດເດັ່ນ. ການພັດທະນານະຄອນຫຼວງພະບາງໄປຕາມຍຸດທະສາດການແບ່ງສີ່ພື້ນທີ່ຕົວເມືອງ ແລະ ການປະສົມປະສານເຈັດອົງປະກອບໜ້າວຽກຂອງແຜນແມ່ບົດການພັດທະນານະຄອນອັດສະລິຍະຄື ເຂດທີ 1 ເຂດມໍລະດົກ ແລະ ເຂດຕົວເມືອງທີ່ມີຢູ່ແລ້ວ, ສຸມໃສ່ປົກປັກຮັກສາຄຸນຄ່າຂອງມໍລະດົກ, ສ້າງຄວາມດຶງດູດຂອງເຂດມໍລະດົກ, ຄວບຄຸມການພັດທະນາໃໝ່ໃຫ້ຖືກຕ້ອງ, ປັບປຸງພື້ນຖານໂຄງລ່າງ, ສົ່ງເສີມການບໍລິການທ່ອງທ່ຽວ ແລະ ສ້າງສະພາບແວດລ້ອມຕົວເມືອງໃຫ້ມີສະເໜ່ຍິ່ງຂຶ້ນ. ເຂດທີ 2 ເຂດສະຖານີລົດໄຟ ແລະ ເຂດພັດທະນາຕົວເມືອງໃໝ່ທາງທິດຕາເວັນອອກ, ພັດທະນາເປັນເຂດຕົວເມືອງໃໝ່, ເຂດບໍລິການຂົນສົ່ງ, ການຄ້າ, ຕຶກອາຄານທີ່ພັກ ແລະ ອື່ນໆ ເພື່ອຕອບສະໜອງຄວາມຕ້ອງການຂອງການເພີ່ມຂຶ້ນຂອງນັກທ່ອງທ່ຽວ ແລະ ປະຊາກອນ, ປັບປຸງເສັ້ນທາງລະຫວ່າງໃຈກາງເມືອງໄປຫາເຂດສະຖານີລົດໄຟ. ເຂດທີ 3 ເຂດທ່ອງທ່ຽວຕາດກວາງຊີ ແລະ ເຂດທ່ອງທ່ຽວກະສິກຳວັດທະນະທຳທາງທິດໃຕ້, ປັບປຸງການທ່ອງທ່ຽວທຳມະຊາດ, ກະສິກຳ ແລະ ວັດທະນະທຳ, ປັບປຸງສະຖານທີ່ພັກຜ່ອນຕິດພັນກັບທຳມະຊາດ, ປັບປຸງເສັ້ນທາງລະຫວ່າງໃຈກາງເມືອງໄປຫາເຂດທ່ອງທ່ຽວ ແລະ ເຂດທີ 4 ເຂດອຸດສາຫະກຳທາງທິດເໜືອ ແລະ ບັນດາກຸ່ມບ້ານເຂດນອກຕົວເມືອງ, ປັບປຸງອຸດສາຫະກຳທີ່ມີຢູ່ແລ້ວຢ່າງຖືກຕ້ອງໃຫ້ເປັນມິດກັບສິ່ງແວດລ້ອມ ແລະ ເຂົ້າເຖິງຕົວເມືອງສະດວກ, ວາງແຜນຜັງພັດທະນາບັນດາກຸ່ມບ້ານເຂດນອກ, ສົ່ງເສີມການຜະລິດກະສິກຳ, ສະບຽງອາຫານ ແລະ ຫັດຖະກຳຂອງທ້ອງຖິ່ນໃນແຕ່ລະບ້ານໃຫ້ເປັນຈຸດທ່ອງທ່ຽວຊຸມຊົນ, ສົ່ງເສີມການທ່ອງທ່ຽວທຳມະຊາດທີ່ເໝາະສົມ. ນະຄອນຫຼວງພະບາງຂອງພວກເຮົານີ້ ໄດ້ກຳນົດໃຫ້ມີແປດທິດທາງລວມ ແລ້ວກະມີເຈັດເປົ້າໝາຍ, ມີ 21 ແຜນວຽກຈຸດສຸມ ແລ້ວກະມີ 204 ໂຄງການເນາະ. ສະເພາະການສ້າງນະຄອນອັດສະລິຍະນີ້ເນາະ, ເນື້ອແທ້ຂອງມັນນັ້ນກໍແມ່ນການປັບປຸງບັນດາພື້ນຖານໂຄງລ່າງໃຫ້ມັນດີຂຶ້ນເນາະ, ເຊິ່ງບໍ່ແມ່ນການຈະໄປທຳລາຍ ຫຼືວ່າທັບມ້າງສິ່ງທີ່ພວກເຮົາມີ ຫຼືວ່າແມ່ນບັນດາອາຄານ ຫຼືເຮືອນຊານບ້ານຊ່ອງຂອງພວກເຮົານີ້ ໃຫ້ມັນ ຕ້ອງເປັນສ້າງເປັນຕຶກທັນສະໄໝ, ມັນບໍ່ແມ່ນແບບນັ້ນເນາະ. ການສ້າງນະຄອນອັດສະລິຍະຂອງພວກເຮົາ, ການສ້າງນະຄອນອັດສະລິຍະຂອງນະຄອນຫຼວງພະບາງຂອງເຮົານີ້ ຕາມທ່າແຮງຂອງພວກເຮົາກໍຄືວ່າ ພວກເຮົາມີພື້ນຖານຕົ້ນທຶນທາງດ້ານວັດທະນະທຳນີ້ຄ່ອນຂ້າງທີ່ວ່າແໜ້ນເນາະ, ມີບັນດາອາຄານທີ່ຢູ່ໃນບັນຊີນີ້ກໍຖືວ່າ 611 ຫຼັງນີ້ ກໍຖືວ່າແມ່ນພວກເຮົາຕ້ອງໄດ້ຮັກສາໄວ້ໝົດ. ແຕ່ວ່າພວກເຮົາຈະເຮັດແນວໃດ? ຈະສ້າງໃຫ້ມັນທັນສະໄໝ ຫຼືວ່າແມ່ນສ້າງໃຫ້ມັນເປັນ ມີຄວາມອັດສະລິຍະຂຶ້ນນີ້ ກໍຄືວ່າພວກເຮົາຕ້ອງໄດ້ນຳໃຊ້ ຫຼືວ່າພັດທະນາບັນດາພື້ນຖານໂຄງລ່າງ ກໍຄືຖະໜົນຫົນທາງ, ເອົາຟືນເອົາໄຟລົງດິນເນາະ. ການພັດທະນາແຜນຍຸດທະສາດສ້າງນະຄອນຫຼວງພະບາງເປັນນະຄອນອັດສະລິຍະ ແລະ ຮອບດ້ານພາຍໃຕ້ສາມເສົາຄ້ຳວຽກງານ ຄື ເສົາຄ້ຳທີ 1 ປະສົມປະສານການທ່ອງທ່ຽວ ແລະ ມໍລະດົກໂລກ, ເສົາຄ້ຳທີ 2 ສ້າງສະພາບແວດລ້ອມທີ່ສະອາດ ແລະ ປອດໄພ ແລະ ເສົາຄ້ຳທີ 3 ສ້າງບ້ານທີ່ຍືນຍົງ ແລະ ເດີນທາງຕາມຕົວເມືອງທີ່ໃຊ້ເວລາສັ້ນ. ສະນັ້ນ, ນະຄອນຫຼວງພະບາງຖືເອົາການພັດທະນາອັດສະລິຍະ Smart City ເປັນເປົ້າໝາຍຍຸດທະສາດໄລຍະຍາວໃນການລິເລີ່ມສ້າງການຫັນປ່ຽນໃໝ່ການພັດທະນາເສດຖະກິດ, ຄຸ້ມຄອງສັງຄົມ ແລະ ການພັດທະນາຄຸ້ມຄອງຕົວເມືອງ ເພື່ອກ້າວໄປສູ່ຄວາມທັນສະໄໝ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໃນອະນາຄົດ.